ໂອ້ຍ ພຸ້ນເຫັດ ເຫັດ ເບິ່ງເຫັດ ຄືຊິໂຕໃຫຍ່ທຸກຄົນ ຖ້າວ່າ ຜົນງານມັນຄັກເລີຍເດີ ແຕ່ມັນໄດ້ຂຶ້ນຕົ້ນໃດມັນກໍກັດໂລດ. ໂອ້ຍ ເອົາ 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 ແຕ່ວ່າມັນບໍ່ເຫົ່າທຸກຄົນ. ໂອ້ຍ ກາບທັກທາຍສະບາຍດີ ສະບາຍດີເບິດທຸກຜູ້ທຸກຄົນເນາະ. ເອົາ ກໍຄືມື້ນີ້ເປັນມື້ເຂົ້າປ່າຄືເກົ່າທຸກຄົນ. ວານນີ້ຫົວໜ້າໃຫຍ່ລົງມາ ມື້ນີ້ນາຍພານຂຶ້ນນະ ຂຶ້ນກັບປ້າເປົາສອງຄົນຫັ້ນແຫຼະທຸກຄົນ. ເພາະວ່າສາມກັບພໍ່ໃຫຍ່ຈ່ອຍ ເພິ່ນຖ້າຢູ່ຖຽງນານ້ອຍເນາະ ເຮົາກໍເລີຍຊິໄປຫາເພິ່ນຢູ່ຖຽງນານ້ອຍພຸ້ນແຫຼະ. ຕອນນີ້ກໍກຳລັງຮອດເຮືອນພານໃຫຍ່ຕອນນີ້. ພານໃຫຍ່ເພິ່ນກະລົງໄຖນາ ບໍ່ລົງໄປຫາເພິ່ນດອກ ໃຫ້ເພິ່ນໄຖນາຊະ ເພິ່ນຄຸມຄືກັນ ສາມຄັນລົດໄຖເພິ່ນໄຖນາ ເພາະວ່າເພິ່ນກະພາເອົາເຂົ້າປ່າເຂົ້າລົງຄືກັນແຫຼະທຸກຄົນ. ຕອນນີ້ເຮົາກະມາຮອດຖ້ຳແອທຸກຄົນເດ້ ພັກຜ່ອນກ່ອນ ເມື່ອຍແຮງຫຼາຍ ຝົນກະຕົກມາແລ້ວ ຟ້າຮ້ອງທຸກຄົນ. ໂອ້ ໄປງວດນີ້ກະໄປນຳພໍ່ໃຫຍ່ຈ່ອຍທຸກຄົນເດ້ເນາະ ກະຄືນຳພໍ່ໃຫຍ່ຈ່ອຍແລ້ວກະຄົວເລີຍນະ ຈັກຄືນສອງຄືນແລ້ວກະຊິກັບ ກັບບ່າວເປົາ ແລ້ວກະນາຍພານ ແລ້ວພໍ່ໃຫຍ່ຈ່ອຍຄືເກົ່າແຫຼະ ແລ້ວກະນ້ອງໝາຫ້າໂຕນະ ໄປນຳ ໝາພານໃຫຍ່ໄປນຳໂຕໜຶ່ງ ບັກທອງເຫຼືອງໄປນຳທຸກຄົນ. ພຸ້ນ ຝົນຕົກທາງພຸ້ນ ໂອ້ ພາຫະນະເຮົາກະໃຊ້ລົດຈັກຄືເກົ່າ ຫຼືວ່າມໍເຕີໄຊທຸກຄົນ. ນີ້ມີສາມຄັນຢູ່ເທິງ ໂຕນັ້ນຂອງບ່າວສັນຍາ ໂຕນີ້ຂອງນາຍພານ ໂຕນີ້ຂອງຫົວໜ້າໃຫຍ່ ຂອງຫົວໜ້າໃຫຍ່ນີ້ຄືຊິລົ້ມນີ້ຫວາ ເບິ່ງຄ້ຳເພິ່ນໃໝ່ກ່ອນ. ຖືວ່າເຮົາໄປມື້ນີ້ກະຜ່າກາງສາຍຝົນໄປເລີຍທຸກຄົນ ຝົນຕົກ ແຕ່ວ່າມັນກະຕົກບໍ່ແຮງດອກເນາະ ກະແຂງປຽກ ຝົນກະດີ. ໂອ້ຍ ນ້ອງໝາເຮົາແຕ່ລະໂຕຢືນຖ້າສະຫຼໍ່ສະແຫຼະຢູ່ ບັກຫຼົງໄປແລ້ວ ກັບມາຄືນບັກຫຼົງ. ໄປ ບາດນີ້ທຸກຄົນເອີຍ ເພື່ອຊິຮອດຖຽງນານ້ອຍເຮົາ ຕອນນີ້ກະເວລາ 12 ໂມງແລ້ວ ຝົນກະຕົກລັດທາງ ຢ້ານແຕ່ນ້ຳຫ້ວຍຫຼາຍເທົ່ານັ້ນແຫຼະ. ຝົນນີ້ກະຕົກແຮງເຕີບເລີຍທຸກຄົນ. ຕອນນີ້ເຮົາກະກຳລັງຮອດດົງບະອືທຸກຄົນ ຖືວ່າດົງໃຫຍ່ທີ່ສຸດເນາະໃນເຂດນີ້. ວິດດົງບະອືແລ້ວກະຮອດລະຫັງໃຫຍ່ບາດນີ້ ກະຄືວ່າຖ້າເຮົາຮອດລະຫັງນີ້ກະເຄິ່ງທາງແລ້ວທຸກຄົນ ກັບຖຽງນານ້ອຍເຮົາເນາະ. ນ້ອງໝາເຮົາ ໂອ້ ຫ້າວເປັນຫ້າວເລີຍນ້ອງໝາເຮົາ. ຕອນນີ້ກຳລັງຮອດລະຫັງໃຫຍ່ທຸກຄົນ ຄືທ່າຊັນນີ້ ນ້ຳດ່ວງເລີຍ. ຜູ້ລັດປາກາງຄືນນີ້ໄລ່ເລີຍນີ້ທຸກຄົນເອີຍ ປາໜ້າຈະແລ່ນຂຶ້ນນະກາງຄືນ. ພື່ອຊິຫວິດທຸກຄົນ ມື່ນຂະໜາດວັນນີ້. ຖ້າບ່າວເປົາກ່ອນ ໂອ້ຍ ບ່າວເປົາ ເຊັດ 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 ເຊັດ. ຂຶ້ນບໍ່ ຂຶ້ນບໍ່? ໂອ້ ລົດບ່າວສັນຍາກໍແຮງພໍແລ້ວ. ໄປຕໍ່ບາດນີ້. ຢ້ານພໍ່ໃຫຍ່ຈ່ອຍມານະ ບໍ່ເຫັນນາຍພານໄປ ເພິ່ນກໍຊິມາແລ້ວ ມາກໍບໍ່ຈັກທາງທຸກຄົນເອີຍ. ໂອ້ ລົດພັງແລ້ວທຸກຄົນເອີຍ ມາຮອດເຄິ່ງທາງ ຈັກນ້ຳມັນບໍ່ລົງ ຈັກຫົວທຽນບໍ່ອອດເນາະ. ເຮົາກໍຊິແກ່ກັນເມືອບາດນີ້ ແກ່ກັນໄປຖຽງນານ້ອຍພຸ້ນແຫຼະ. ໝາໄລ່ແລ່ນຂຶ້ນນະທຸກຄົນເອີຍ. ໂອ້ຍ ກົກໄມ້ບັກໃຫຍ່ເລີຍ ບັກຕູບ ເອົາມານຳທາງນະ. ນີ້ ບັກຕູບອີໂຊເພຍ ເບິ່ງກ່ອນ ຄືຊິໂຕໃຫຍ່ທຸກຄົນເອີຍ. ແອວ ເບິ່ງ ຊິລອງຂຶ້ນເບິ່ງ. ຕົ້ນໄມ້ມີເຄືອຂຶ້ນນະ. ໂອ້ຍ ພຸ້ນ ເຫັດ ເຫັດ ເບິ່ງເຫັດ ຄືຊິໂຕໃຫຍ່ທຸກຄົນ ຖ້າວ່າມັນເປັນແນວນີ້. ນີ້ ເທິງບັກຕູບ ເທິງອີໂຊເພຍ. ເອົ້າ ນາຍພານກໍຊິຂຶ້ນເບິ່ງກ່ອນບາດນີ້. ພຸ້ນ ພຸ້ນ ທຸກຄົນ ແລ່ນຢູ່ປາຍພຸ້ນ ລືມເຊືອກຂຶ້ນມາຊ້ຳ. ໂອ້ຍ ຕາເສຍດາຍ ໂຕບັກໃຫຍ່ໜຶ່ງແລ່ນທຸກຄົນ. ນາຍພານວ່າຊິຍູ້ມັນລົງເລີຍ ໃຫ້ນ້ອງໝາເຮົາຮັບຢູ່ລຸ່ມ ຫຼືວ່າບ່າວເປົາພ້ອມຢູ່ລຸ່ມເນາະ. ເອົ້າ ກໍມີເຊືອກນ້ອຍໆແດ່ ຊິລອງຄ້ອງເບິ່ງ ຄັນຄ້ອງບໍ່ໄດ້ກໍຊິຍູ້ມັນລົງເລີຍ. ໄດ້ແລ້ວບໍ່? ລຽບຮ້ອຍທຸກຄົນ ລຽບຮ້ອຍ. ແຕ້ມແລກຂອງເຮົານີ້ ການເດີນທາງຂອງເຮົາກະມາໄດ້ຢູ່ເຄິ່ງທາງທຸກຄົນ. ນີ້ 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 ນີ້ທຸກຄົນ ນີ້ ນ້ອງໝາເຮົາໄລ່ຂຶ້ນ ອີໂຊເພຍກັບບັກຕູບທຸກຄົນ ມັນບໍ່ໄປໃສເລີຍ ມັນບໍ່ຍອມນີ້. ນີ້ ເອົາ ຖືວ່າເຮົາໝານເດີ້ ແຕ້ມແລກຂອງເຮົາ. ນີ້ ເຊືອກກະເຊືອກບໍ່ໄດ້ໃຫຍ່ທຸກຄົນ ເຊືອກນ້ອຍໆ ຢ້ານມັນຂາດກະປານນັ້ນ. ເຊືອກນີ້ເຮົາກະເອົາມັດຖົງເຮົາຊື່ໆນະ ຢ້ານຖົງເຮົາຫຼຸດເນາະ ເຮົາມັດໄວ້ ມັນສຸກເສີນກະເລີຍເອົາຄ້ອງເລີຍຊະ. ນີ້ ພໍຄ້ອງໄດ້ເນາະ. ເອົາ ຖືວ່າບໍ່ຂາດກະໂຊກໝານຂອງເຮົາ. ເຮົາຊິບໍ່ຖືລົງທຸກຄົນ ເຮົາຊິໂຍນໃຫ້ບ່າວເປົາເອົາຢູ່ລຸ່ມເນາະ ເພາະວ່າມັນລົງຍາກ ຖ້າວ່າເຮົາຖືນຳ ບໍ່ຄືເຮົາເຊືອກເຮົາພາຍເອົາເນາະ. ຖ້າມີເຊືອກເຮົາພາຍລົງເລີຍກໍໄດ້ທຸກຄົນ. ພ້ອມແລ້ວບໍ່? ເອົາເລີຍ ເອົາເລີຍ ບໍ່ຍຳດອກເດີ. ຈັບ ຍົກຂຶ້ນ ນີ້. ໂອ້ຍ ຕົ້ນໄມ້ທຸກຄົນ ໃຄແຕ່ວ່າມັນມີເຄືອຂຶ້ນ. ໂອ້ຍ ໄປຕໍ່ບາດນີ້ທຸກຄົນ ຖຽງນານ້ອຍເຮົາພຸ້ນແຫຼະ. ມັນກໍບໍ່ຄ່ອຍດີໃຈປານໃດດອກທຸກຄົນ ເພາະວ່າລົດເຮົາເສຍ ລົດເຮົາພັງແລ້ວ. ໂອ້ຍ ຈັກຫຼາຍ ແກ່ກັນໄປກັບບ່າວເປົາ ໃຫ້ບ່າວເປົາແກ່ນະ ເອົາລົດບ່າວສັນຍານີ້ລາກໄປເລີຍ. ໂອ້ຍ ເຫັດໄຂ່ທຸກຄົນ ແມ່ນບໍ່ເດ ເຫັດໄຂ່ນີ້? ແມ່ນໆໆ ເບິ່ງດົມກ່ອນ ຖ້າເຫັດໄຂ່ມັນຈະຫອມໆ. ແມ່ນທຸກຄົນ ເກັບໄປຕຳກ່ອນ ຫອມໆ. ແມ່ນເບິດບໍ່ນີ້? ແມ່ນເບິດແລ້ວນີ້. ແມ່ນບໍ່? ນີ້ນ້ອຍໆ ນີ້ ນີ້ ຖ້າເຮົາເຫັນຄືແນວນີ້ ຖ້າບໍ່ເກັບນີ້ມັນກໍບໍ່ໃຫຍ່ໃດ ເນາະ ເພາະວ່າຄົນໄດ້ເຫັນມັນແລ້ວເນາະ. ແນວນັ້ນບໍ່? ແມ່ນ. ໂອ້ ຫຼາຍເຕີບທຸກຄົນ ມັນກຳລັງ ໂອ້ ມ່ນເບິດ. ຮະ ຕອນນີ້ເຮົາກໍມາຮອດຖຽງແລ້ວທຸກຄົນເອີຍ ນີ້ ແກະກັນມາແນວນີ້ແຫຼະ. ໂອ້ຍ ຈັກຫຼາຍວ່າ ຈັກເດ້ ຈັກມັນເປັນແນວໃດ ສົງໄສຫົວທຽນຕາຍນະ ຫົວທຽນບອດທຸກຄົນ. ນີ້ມາຮອດກະ ພໍ່ໃຫຍ່ຈ່ອຍເພິ່ນຢູ່ຜູ້ດຽວ ຢູ່ຖ້າ ຄືບໍ່ເມືອວານນີ້? ໂອ້ຍ ວ່າຖ້າຢູ່ນີ້ແຫຼະ ວ່າຊິຂຶ້ນ ວ່າ 2 ວັນ ວ່າຊິຂຶ້ນມາ ກໍເລີຍຖ້າ. ໂອ້ ບໍ່ໄດ້ຊ້ຳຢາຫັ້ນ. ບໍ່ໄດ້ກໍບໍ່ໄດ້ແຫຼະ ເຮັດຈັ່ງໃດ ອົດເອົາກ່ອນ. ຝົນຕົກບໍ່ຄືນນີ້? ໂອ້ ຕົກ 2 ຊົ່ວໂມງກວ່າພຸ້ນແຫຼະ. ໄດ້ຫຍັງກິນເຂົ້າເພນ? ເພນແຈ່ວແລ້ວ ບໍ່ໄດ້ຫາຫຍັງ. ໂອ້ ເອົາ ປົນເຫັດໄຄ ບັດນີ້ສຸມໄຟຂຶ້ນ. ເອົາ ນີ້ ແນວກິນ ເຫັດໄຄທຸກຄົນ ນີ້ທີ່ເຮົາເກັບມານຳທາງແຫຼະ ເຮົາຊິປີ້ງຕຳປົ່ນກິນນະ. ແກະເອົາຢາໃຫ້ພໍ່ໃຫຍ່ຈ່ອຍກ່ອນ ເພິ່ນຫິວຢາ ເພິ່ນວ່າແກ້ງ ເພິ່ນວ່າຫວ່າງໜຶ່ງນີ້ວ່າບໍ່ໄດ້ຊື້ຢາມາ. ຢູ່ຜູ້ດຽວ ຢູ່ຖ້າແຕ່ອີ່ຕົນ ກາເຟຈັກຍັງໄດ້ບໍ່? ເອົາ ໃສ່ລະ ເອົາ ໄປແລ້ວ ເບິດນີ້ເມືອ. ຕອນນີ້ເຮົາກໍຮອດຖຽງເປັນທີ່ຮຽບຮ້ອຍທຸກຄົນເອີຍ ເຮົາກໍຊິຫາກິນເຂົ້າກິນນ້ຳກ່ອນ. ຫັ້ນແຫຼະ ປົນເຫັດໄຄຫັ້ນແຫຼະທຸກຄົນເນາະ. ກິນເຂົ້າກິນນ້ຳແລ້ວ ຖ້າວ່າຝົນບໍ່ຕົກ ຫຼືວ່າຟ້າບໍ່ຮ້ອງບໍ່ລົມນີ້ກະຊິອອກຄົວຄືເກົ່າຫັ້ນແຫຼະ ພານ້ອງໝາເຮົາອອກລ່າ. ແຕ່ຕອນເຮົາມານຳທາງກະໝານແດ່ໂຕໜຶ່ງເນາະ. ໂອ້ຍ ພໍ່ໃຫຍ່ຈ່ອຍວ່າກັບເຂົ້າພໍ່ໃຫຍ່ຈ່ອຍທຸກຄົນນີ້. ໂອ້ຍ ຖ້າວ່າຢູ່ສອງມື້ນີ້ໂຊຕາຍແລ້ວນະນີ້ ກັບເຂົ້າພໍ່ໃຫຍ່ຈ່ອຍນີ້. ເອົາ ນີ້ກັບເຂົ້າເຮົາ ມາ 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 ຄົນກິນເຂົ້ານຳກັນ. ນີ້ ໃສ່ ນີ້ ຕຳເຫັດໄຄທີ່ເຮົາເກັບນຳທາງທຸກຄົນ. ດີໃຈບໍ່? ດີໃຈ. ເອົາຕົວນີ້ແທງເຂົ້າ. ເຫັດໄຄມັນຫອມເດ້ ແບບນັ້ນນີ້ ໄຄ ຈັກໂມງນີ້? ຊິເຂົ້າ 5 ໂມງພຸ້ນ ລົງ ປານນັ້ນບໍ່? ຄືວ່າເຮົາລາກກັນມາເນາະ. ຫົວເສັ້ນບອດອີ່ຫຼີບໍ່? ໄດ້ແລ້ວບໍ່ບັດນີ້? ໄດ້ແລ້ວ. ມາບ້ານບໍ່ມີລາຍໄດ້ສັງ. ຂໍກິນຜູ້ດຽວ. ເຂົ້າກິນນຳກັນ. 10 ພັນ ຂໍກິນໄດ້ໝົດມື້. ໄຄ ຂອງ 10 ພັນບໍ່ມີ. 10 ພັນໄດ້ບໍ່ສາມໜ່ວຍ? ໄຄອະ. ອັນຂອງກິນສົດ ດຽວຈະໄປຊື້ 10 ພັນບໍ່ໄດ້. ບໍ່ ບໍ່ມີຂາຍ. ກຸ້ງອັນນັ້ນສ່ຳແນ່ນີ້ 20 ແລ້ວ ໄດ້ໝົດຄືນ ໄຟຂຶ້ນ ລົມ ເອົາເຂົ້າສາກດອກບາດນີ້ເຕັມ ມັນກໍເຕັມ ສາກໂຄມໜ້າບາດນີ້ກໍໄດ້. ນັ່ງໃຜນັ່ງມັນ ໄດ້ກິນເບິດຄູ່ໂຕ ກິນເຂົ້າດີດອກກັນ ບໍ່ທັນໝານຫຍັງ. ອາຕຸບ ໂຊເຟຍ ເອົາດິນອອກກ່ອນ. ເອົາ ປາອັດຕົວໃດລະ? ຖົງຢາງເອົາ ຖົງຢາງ. ກິນ ກິນ ກິນເຂົ້າຊື່ໆໄປກ່ອນ. ເອົາ ຕູບກິນ. ເອົາ ໂອ້ ໝໍທອງເຫຼືອງເບິດກ່ອນໝູ່. ເພິ່ນເບິດໄດ້ຢາກຍາກເດ້ໝໍນີ້ ຢາກສະດວດແດ່ເດ້ ນີ້ ຢາກດື້ແດ່. ໝາພານໃຫຍ່ມານຳ. ໄປ ບັດນີ້ທຸກຄົນ ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ພານ້ອງໝາອອກລ່າບັດນີ້. ນ້ອງໝາເຮົາໄປກ່ອນ ຮູ້ຈັກຄືຫຍັງນີ້ທຸກຄົນ. ໂອ້ຍ ມາຕອນເຊົ້າເບິ່ງມັນຂົ້ວ ແລ່ນພຸ້ນແລ່ນພີ້ ເທິງໝາກຕູບ ເທິງອີໂຊເຟຍ ເທິງເບີດີ້ ເບິດສີ່ໂຕ ແລ້ວກໍເທິງໝາກຫຼົງພ້ອມເນາະ. ພຸ້ນ ບັກທອງເຫຼືອງຈັກຊິມາບໍ່ມາ. ມາ ມາ ທອງເຫຼືອງມາ. ເຈີບັກຕູບຄັ້ນຄໍໜຶ່ງ ໝໍທອງເຫຼືອງ ໝໍທອງເຫຼືອງຢາກດື້ແດ່. ນີ້ແຫຼະ ເວລາກໍໄດ້ 5 ໂມງແລ້ວທຸກຄົນ ເລາະຊາມຄ່ຳນະ ຫາວ່າຕິດຈັກແຕ້ມສອງແຕ້ມກໍຍັງດີນະ. ໄປເຮົາກໍຊິເລາະແຖວໃກ້ໆນີ້ທຸກຄົນ ແຖວຈ່າຍພູມັນນີ້ແຫຼະ. ມື້ອື່ນເຊົ້າເຮົາຈັ່ງຊິຍ້າຍທັບໄປບ່ອນເກົ່າເຮົາພຸ້ນ ຄືລານຕາເວັນນະ. ເຮົາຊິໄປຢູ່ຈຸດໝາຍປາຍທາງເຮົາ ແຕ່ວ່າເຮົາມາ ເຮົາພັກຢູ່ຖຽງນານ້ອຍເຮົາກ່ອນຈັກຄືນໜຶ່ງ ຖອມແຮງໄວ້ເດີນມື້ອື່ນເຊົ້າ. ນ້ອງໝາເຮົາຕິດກິນແມງກາກ ເອົາກິນບໍ່ທັນເລີຍທຸກຄົນ ບໍ່ຮູ້ວ່າມັນຊິໄປຂຶ້ນຕົ້ນໃດນະ. ນີ້ມັນສົງໄສສອງຕົ້ນນີ້ ຕົ້ນແຕ້ກັບຕົ້ນງິ້ວ. ນາຍພານສົງໄສແຕ່ຕົ້ນແຕ້ນີ້ ເພາະວ່າມີໂກນທຸກຄົນ. ໄປ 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 ເອົາກິນບໍ່ໄດ້ແລ້ວ ໄປຫາໃໝ່. ໄປ ໂຊເຟຍ ໄປ. ທຸກຄົນ ຂຶ້ນແລ້ວ ຂຶ້ນແລ້ວ ແລ້ວ ຂຶ້ນແລ້ວ. ໂອ້ ພຸ້ນ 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 ທຸກຄົນ ພຸ້ນ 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 ພຸ້ນ. ເຮີ້ຍ ບັກເບີດີ້ທຸກຄົນ ເບີດີ້ກັບອີໂຊເຟຍອີກແລ້ວພຸ້ນ ເຮັດຕາໄປແອຢູ່ເທິງພຸ້ນ. ໂອ້ຍ ພຸ້ນ ທຸກຄົນ. ໂອ້ ຕົ້ນກໍຕົ້ນງິ້ວຄືເກົ່າອີກທຸກຄົນ. ຜົນງານມັນຄັກເລີຍເດີພຸ້ນ ແຕ່ມັນໄດ້ຂຶ້ນຕົ້ນໃດມັນກໍກັດໂດດ. ໂອ້ຍ ເອົາ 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 ແຕ່ວ່າມັນບໍ່ເຫົ່າທຸກຄົນ. ໂອ້ຍ ເອົາ ໂອ້ ເອົາ ເຮັດ ນີ້ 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 ມັນເຮັດ ນີ້. ຕັດໄມ້ຂອງ ເອົາຍາວເລີຍ ຖ້າຍາວບໍ່ເຖິງນະ. ຖ້າວ່າຂຶ້ນຕົ້ນມັນກະໄດ້ຢູ່ ແຕ່ວ່າມັນບືນ ມັນບືນໄກທຸກຄົນ. ພຸ້ນ ໂອ້ ບືນ ບືນຕັ້ງເປັນ 20 ແມັດ ພໍຢາກວ່າ. ນີ້ ເຮົາຊິບືນຕົ້ນນີ້ ມັນບືນບໍ່ໄກປານໃດ. ແລ່ນຢູ່ເທິງ. ຢືນຄືຊິເຖິງເນາະ ເນາະ. ເຖິງຢູ່ດອກ. ຖືວ່າໝານແຕ້ມແລກເຮົາແຫຼະທຸກຄົນ. ເຮົາອອກມາໃນຕອນແລກນີ້ ໃຫຍ່ກວ່າໂຕເກົ່ານະ ໃຫຍ່ກວ່າໂຕເຮົາໄລ່ວັງເວັດນຳທາງເນາະ. ນີ້ ນີ້ ນີ້ທຸກຄົນ ຜົນງານອີໂຊເຟຍຄືເກົ່າ. ນີ້ ຕອນເຊົ້າຫັ້ນຜົນງານບັກຕູບນະ. ນີ້ເອົາ ເພື່ອຊິຄ້ອງໄດ້ ທຸລັກທຸເລທຸກຄົນ. ນີ້ ໄມ້ຄ້ອງເຮົາກໍອ່ອນໆ ນີ້ ຕີໄປຕີມາຢູ່ກັບຫົວມັນ. ນາຍພານຄິດວ່າມັນຊິໂຕນ ບໍ່ໂຕນ. ໄປ ໄປຫາໃໝ່. ເປັນຫຍັງເລີຍຫົວນີ້ ເບິ່ງຫາ. ໂອ້ຍ ຄົບກັນເດ້ນີ້ກັບບັກທອງເຫຼືອງນີ້. ມັນກັດໄມ້ ອີໂຊເຟຍກັດໄມ້. ໄປ ຊອກໃໝ່ ຊອກໃໝ່. ເອົ້າ ກໍຊິເລາະໄປສາມຄ່ຳ. ພີ້ເດີ ພີ້ເດີ ຕູບ ມາພີ້ເດີ. ຫານ້ອງໝາເຮົາກ່ອນທຸກຄົນເອີຍ. ນ້ອງໝາເຮົາໄລ່ບັກເວີພຸ້ນ ລົງເມືອພຸ້ນເລີຍ ທັງພານມອງໃສ່ກັບຫຼັກພຸ້ນ. ສົງໄສບັກທອກໃຫຍ່ໂຕນັ້ນທຸກຄົນ ໂຕມັນຖືກກັບຫຼັກນາຍພານບໍ່ຢູ່. ແລ່ນລັດກໍບໍ່ທັນ. ໂອ້. ມາແຕ່ອີໂຊເຟຍກັບບັກທອງເຫຼືອງ ຍັງສາມໂຕນະ. ບັກເບີດີ້ ບັກຫຼົງ ບັກຕູບ ຍັງ ບັກຫຼົງມາແລ້ວ ຍັງບັກເບີດີ້ກັບບັກຕູບ. ໂອ້ ຈັກໄລ່ໄປໃສ. ຕູບ ເບີດີ້ກໍມາແລ້ວ ຍັງແຕ່ບັກຕູບບັດນີ້. ຖ້າບັກຕູບກ່ອນ. ຕອນນີ້ກໍໄດ້ເວລາ 6 ໂມງແລ້ວ ແມງງ່ວງຮ້ອງ. ຕູບຍັງບໍ່ທັນມາ. ຕູບ ໄປ ບາດນີ້ນ້ອງໝາເຮົາມາເບິດແລ້ວ. ໂອ້ ໄລ່ເປັນໄລ່ເລີຍ. ມັນໄລ່ຖ້ຽວສຸດກ່ອນຫັ້ນ ບັກຕູບຄົບຫັ້ນ ໝູນ້ອຍໂຕບັກໃຫຍ່ເລີຍທຸກຄົນເອີຍ. ຫົວໜ້າໃຫຍ່ໄປເຫັນບໍ່ ມັນຄົບຕາຍນະ ຢູ່ຂ້າງທາງທຸກຄົນ. ມັນຄົບແລ້ວມັນບໍ່ເຫົ່ານ້ອງໝາເຮົາ. ໄປ ໄປ ເມືອ ເມືອ ເລາະເມືອທັບພຸ້ນແຫຼະ. ໄລ່ແລ່ນຂຶ້ນແລ້ວທຸກຄົນ ມືດແລ້ວເດ້ນີ້ ບັກຕູບໄລ່ນີ້. ຈັກຊິຂຶ້ນຕົ້ນໃດ ນຶກວ່າມັນໄລ່ໝູ. ໂອ້ ເຂົ້າໂກນ ແມ່ນບໍ່ໂກນໂຕນີ້? ແມ່ນບໍ່ໂກນເປື່ອຍ? ແມ່ນບໍ່ລະ? ດຽວເບິ່ງເທິງເດີ ຢ້ານມັນໄປເທິງ. ເບິ່ງກ່ອນ ຈະເຂົ້າໂຕໃດ. ຄວາມມັນມືດຈົນເຍືອງໄຟຫາທຸກຄົນ. ຈັກຂຶ້ນຕົກຕົ້ນນ້ອຍພຸ້ນບໍ່ຈັກ ຕົ້ນຂີ້ເຫັນຕົ້ນນ້ອຍໆ. ມັນຊິເຂົ້າຢູ່ບໍ່ໂກນເປື່ອຍນ້ອຍໆ. ໄປທຸກຄົນເອີຍ ບໍ່ເຫັນມັນດອກ ມັນມືດແລ້ວ. ດຽວຫາກໍຫຍັງກໍບໍ່ເຫັນ ແລ່ນກໍຊິແລ່ນໜ້ອຍແຫຼະທຸກຄົນ. ເອົາ ຕອນນີ້ເຮົາກໍມາຮອດຖຽງນານ້ອຍເຮົາຄືເກົ່າທຸກຄົນ. ນີ້ມາພໍ່ໃຫຍ່ຈ່ອຍກໍນັ່ງຖ້າຢູ່ນີ້ ນັ່ງດຸນ. ແຖວໃດລະໝູເຖົ້າ? ຢູ່ ພູມັນນະ ພູມັນ. ໂຕດຽວໂລດ. ມັນບໍ່ອອກມາ ບໍ່ໄດ້ຍິງ. ບໍ່ ມັນບໍ່ອອກມາຫາ ມັນແລ່ນໄປໜ້າເລີຍ. ໂອ້ ບັກຕູບມາກໍເມື່ອຍ. ມື້ນີ້ ມື້ນີ້ ເບິ່ງ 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 ໄລ່ແລ້ວ ໄລ່ແລ້ວ. ເອົາແລ້ວ ເລີ່ມແລກແຫກໝານ. ເອົາ ນີ້ຜົນງານເຮົາສອງໂຕ ຖືວ່າໄລ່ຕອນແລງຕອນຄ່ຳນີ້ກະໃຫຍ່ກວ່າໂຕເຮົາມານຳທາງເນາະ. ເຮົາມານຳທາງນີ້ກະໜ້ອຍຈັກໜ່ອຍ ຫຼຸດກັນໄຂ່ເປັດໄຂ່ໄກ່ນະ. ພໍ່ໃຫຍ່ຈ່ອຍເພິ່ນວ່າບໍ່ຕ້ອງກິນ ເອົາໄວ້ຂາຍ ພໍໄດ້ເງິນເມືອບ້ານເພິ່ນວ່າເດ້. ກິນຂຽດເນາະມື້ແລງ. ກິນແຫຼະ ກິນຂຽດ ແລ່ນເອົາ ແລ່ນເຮົານີ້ເອົາໄວ້ຂາຍເນາະ. ພໍໄດ້ເງິນເມືອບ້ານເນາະ. ໄດ້ເງິນເມືອບ້ານ. ເອົາ ເຫັນດີ ເຫັນດີ ເຫັນດີບໍ່? ເຫັນດີ. ເອົາ ຈັກໜ້ອຍຊິໄປຫາເຢື້ອງຂຽດທຸກຄົນ ຖ້າບ່າວເປົາມາກ່ອນ. ເພື່ອຊິມາຮອດຈົນເມື່ອຍທຸກຄົນເອີຍ ມາຮອດກິນເຂົ້າກິນນ້ຳແລ້ວ ອອກຄົວອີກຕອນແລງ ກໍໄຄແນ່ແຕ່ວ່າໝານທຸກຄົນເນາະ. ກໍຄືເຮົາມານຳທາງນີ້ກໍໝານໂຕໜຶ່ງ ແລ້ວກໍໄປຄົວຊ່ວງແລງນີ້ກໍໝານໂຕໜຶ່ງນະ ຖືວ່າໂຕສູສີກັນແຫຼະ ໂຕໃຫຍ່ເຕີບເນາະ ປະມານໂລພຸ້ນແຫຼະທຸກຄົນເນາະ. ເອົາ ກິນເຂົ້າກິນນ້ຳແລ້ວ ນາຍພານກໍຊິປິດຄລິບໄວ້ພຽງເທົ່ານີ້ເນາະ ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຮັບມາຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ກ່ອນອື່ນກໍຢ່າລືມກົດໄລກົດແຊເພື່ອເປັນກຳລັງໃຈໃຫ້ນາຍພານເຮັດຄລິບໃໝ່ໆຕໍ່ໄປເນາະ. ເອົາ ຂອບໃຈຫຼາຍໆທຸກຄົນ.